ະບາຍດີອາຈານ. ສະບາຍດີ. ຄະນະຫ້ອງ ມື້ນີ້ມີໃຜຂາດແດ່? ລາຍງານອາຈານ, ມື້ນີ້ຂາດຄົນໜຶ່ງ ທ້າວໄມ. ໄລຍະນີ້ລາວຄືມັກຂາດຫຼາຍແທ້? ເປັນຫຍັງ ມີໃຜຮູ້ບໍ່? ອາຈານ, ນ້ອງໄດ້ຍິນວ່າແມ່ລາວບໍ່ສະບາຍ, ລາວເລີຍຕ້ອງໄດ້ເບິ່ງແມ່ລາວ. ໂອ້ ໂອເຄ ເອົາ ເຂົ້າສູ່ບົດຮຽນເຮົາ. ມື້ນີ້ເຮົາຈະຮຽນກ່ຽວກັບຕີລັງກາໜ້າຕັ້ງມືສະປຣິງ. ທຸກຄົນພ້ອມບໍ່? ພ້ອມ. ໂອເຄ ອົບອຸ່ນຮ່າງກາຍກັນ. ຂ້ອຍຊື່ໄມ. ຂ້ອຍເປັນຄົນທີ່ມີຖານະທຸກຍາກ. ຕອນນີ້ຂ້ອຍອາໄສຢູ່ກັບແມ່ຂອງຂ້ອຍສອງຄົນ. ພໍ່ຂອງຂ້ອຍໄດ້ເສຍຊີວິດແຕ່ຂ້ອຍອາຍຸ 3 ປີ. ຕອນນີ້ແມ່ຂອງຂ້ອຍບໍ່ສະບາຍ. ຂ້ອຍເລີຍເຮັດທຸກຢ່າງແທນແມ່. ຂ້ອຍສຶກສາຢູ່ທີ່ມະຫາວິທະຍາໄລແຫ່ງໜຶ່ງ ພາກພະລະສຶກສາ. ຫຼັງຈາກທີ່ຂ້ອຍເລີກຮຽນ, ຂ້ອຍກໍເລີຍໄປເສີບຕາມຮ້ານອາຫານຈົນມືດຄ່ຳຈຶ່ງຈະກັບບ້ານ. ເຖິງຈະເມື່ອຍ, ແຕ່ຂ້ອຍບໍ່ເຄີຍທໍ້ ເພື່ອຄົນທີ່ຂ້ອຍຮັກທີ່ສຸດໃນໂລກ ຄືແມ່ຂອງຂ້ອຍ. ແລະ ມື້ໜຶ່ງ, ສິ່ງທີ່ບໍ່ຄາດຄິດມັນກໍເກີດຂຶ້ນ ເມື່ອຂ້ອຍໄປເລືອກທາງທີ່ຜິດ. ແມ່ ລູກມາແລ້ວເດີ. ເປັນແນວໃດແດ່ແມ່? ໄຄແດ່ລະ? ໄຄແດ່ລະລູກ. ລູກກິນເຂົ້າກິນນ້ຳມາແລ້ວບໍ່? ລູກກິນແລ້ວ, ແມ່ກິນແລ້ວບໍ່? ກິນແລ້ວ. ຈັ່ງໃດມື້ນີ້ລູກເຮັດວຽກເມື່ອຍບໍ່? ບໍ່ປານໃດແມ່. ມື້ນີ້ລູກວ່າຊິອອກໄປລົມວຽກເສີມລູກໜ້ອຍໜຶ່ງ. ວຽກຫຍັງລະລູກ? ຍັງບໍ່ຮູ້ເທື່ອ, ຊິອອກໄປລົມດຽວນີ້ແຫຼະ. ເອີ ຈັ່ງໃດກໍລະວັງເດີລູກ, ຢ່າໄວ້ໃຈທາງ, ຢ່າໄວ້ໃຈຄົນ, ຢ່າຈົນໃຈໂຕເດີລູກ. ໂດຍແມ່, ຂອບໃຈ, ບໍ່ຕ້ອງເປັນຫ່ວງ, ແມ່ພັກຜ່ອນຊະ. ເຮີ້ຍ ໄອ້ສ່ຽວ ມາ ມາ ນັ່ງກ່ອນ ນັ່ງກ່ອນ. ໄດ້ຍິນຂ່າວວ່າແມ່ບໍ່ສະບາຍຫວາ? ແມ່ນລະ, ຊ່ວງນີ້ແມ່ບໍ່ສະບາຍນະ. ມຶງພໍມີວຽກໃຫ້ກູເຮັດບໍ່ສ່ຽວ? ກໍມີແຫຼະເນາະ. ວຽກຫຍັງຫວາສ່ຽວ? ຂາຍເຄື່ອງອອນລາຍ. ມຶງຊິເຮັດຢູ່ຫວາ? ເຮັດເພື່ອແມ່ກູ. ເອີ ກູຊິພາມຶງໄປຫານາຍກູ. ສະບາຍດີນາຍ. ແມ່ນຫຍັງປ້ອມ? ເຮົາພາໝູ່ເຮົາມາຂໍເຮັດວຽກນຳນາຍ. ໝູ່ມຶງຊື່ຫຍັງ? ຊື່ບັກໄມ. ໄມ ໄມ ມຶງອອກໄປນອກກ່ອນ. ບ້ານມັນຢູ່ໃສ? ຢູ່ບ້ານດຽວກັບເຮົາ, ໝູ່ເຮົາແຕ່ນ້ອຍ. ຂໍໂທດອ້າຍ ຂໍໂທດ. ມຶງໝັ້ນໃຈມັນບໍ່? ໂດຍນາຍ, ເຊື່ອໃຈເຮົາເລີຍນາຍ. ມຶງໝັ້ນໃຈມັນ, ກູກໍໝັ້ນໃຈມຶງ. ໂດຍໄດ້ນາຍ. ຂອບໃຈນາຍ. ຊື້ຄຣີມທາໜ້າໃຫ້ກູແດ່. ເງິນທອນທີ່ເຫຼືອ ຢ່າລືມສົ່ງຄືນ. ໂດຍໄດ້ນາຍ. ເຮີ້ຍໄມ ໄປ ເມືອ. ນາຍໂອເຄແລ້ວ. ມຶງໂອເຄບໍ່ກັບວຽກນີ້? ໂອເຄສ່ຽວ. ເອີ ຊັ້ນມຶງກໍເລີ່ມງານກັນເລີຍ. ຂອບໃຈສ່ຽວ. ເຮີ້ຍໄມ ມຶງຮູ້ຕິ ເຮົາຕ້ອງໄປສົ່ງເຄື່ອງໃຫ້ໄອ້ເລັ່ງຢູ່ໂພນໂຮງ. ດຽວແປັບໜຶ່ງ ເຂົ້າໄປຊື້ຢາສູບກ່ອນ. ເອົາໄວ້ດີເດີ. ແມ່ຄ້າ ຢາສູບແດ່ 2000 ເອົາຊອງພ້ອມ. ອ້າວ ເຮີ້ຍ ບອກມຶງຢ່າເປີດ. ມານີ້ ເຮົາມີໜ້າທີ່ສົ່ງຢ່າງດຽວ. ເຮັດຈັ່ງໃດລະບາດນີ້? ໄປໆ ກູພາໄປຫານາຍກູ. ປະ ຄືວ່າທຳໄມແທ້ວະນະ? ມັນເຮັດຫຍັງຢູ່ນີ້ວະ? ຕ້ອງໄປຈອບເບິ່ງມັນແລ້ວ, ມັນຕ້ອງຜິດປົກກະຕິແນ່ນອນໝ່ອງນີ້. ເອົາແທ້ນີ້ນະ. ນີ້ນະ ນີ້ນະ ກະປອງ. ບັກຫ່າເດ້ ເຮັດເສຍເລື່ອງນະ. ນາຍຢູ່ໃສສູ? ນາຍຢູ່ຫ້ອງ. ໄປໃສໝົດລະ? ຫັ້ນແຫຼະ ເຮົານຳບໍ່ທັນແລ້ວເດ້ນີ້. ມີແຕ່ວ່າຈັ່ງຊີ້ ໝໍນັ້ນນີ້ໄປກັບເຂົາເຈົ້າຕິ ໄປນຳອີກເປົ້າໝາຍຜູ້ໜຶ່ງຕິ. ແມ່ນລະ. ດຽວໆໆໆ ລົງມາ. ໜ້າສົງໄສ. ດຽວຂ້ອຍຊິຕາມເບີນີ້ໄປກ່ອນ. ເອົ້າ ແມ່ຈັນ ຂຶ້ນໄປໂທລະສັບ ຈະໂທຫາຂ້ອຍຢູ່. ໂອ້ ພໍດີມີເລື່ອງຢູ່ໃນນີ້. ໂອເຄ ດຽວພາໄປເບິ່ງ ດຽວກຳລັງເສີມຂ້ອຍນຳຊິເອົາອອກມາຫາ. ໂອເຄ ເອົາ ໄປ. ນາຍ ແຜນແຕກແລ້ວ. ບັກໄມ້ມັນຮູ້ຄວາມລັບແລ້ວ. ກູວ່າແລ້ວ ຄັນເລື່ອງນີ້ມັນຂອງຕຳຫຼວດ ຄວບຄຸມໄປ ໄປ. ເຮີ້ຍ ໄມ້ ໄປ ຕຳຫຼວດມາ ໄປ ໄປ ຕຳຫຼວດເອີຍ ຊ່ວຍເຮັດຫຍັງ ເຮັດຫຍັງ ເຮັດຫຍັງ. ຢຸດ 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 ຢຸດ. ຄັນສຸມຮອດປານນີ້ ກູກໍຍອມລະ. ຮັລໂຫຼ ເຈົ້າ ຕອນນີ້ຈັບກຸມໄດ້ໝົດແລ້ວ ມີແຕ່ເອົາລົດເຂົ້າມາເອົາໄດ້ເລີຍ. ທີ່ເຫຼືອຈັບໄດ້ແລ້ວ. ອາຈານ ນ້ອງຂໍໂທດ ເທື່ອໜ້ານ້ອງຊິບໍ່ໃຫ້ເກີດຂຶ້ນອີກ ອາຈານ ນ້ອງຜິດໄປແລ້ວອາຈານ. ດີແລ້ວທີ່ນ້ອງຄິດໄດ້. ຄົນເຮົາເຮັດຜິດກໍກ້າຍອມຮັບ ແລະ ທີ່ຈະຮູ້ຈັກປ່ຽນແປງນະ. ຂໍໂທດອ້າຍເກດສະດາ. ອ້າຍບໍ່ຄິດວ່າໂຕຊິເປັນຈັ່ງຊີ້ໄມ້. ອ້າຍຜິດຫວັງໃນໂຕໄມ້ຫຼາຍ. ເອົາ ຕັ້ງໃຈໃໝ່. ຂ້ອຍເຊື່ອເຈົ້າ, ເຈົ້າຕ້ອງເຮັດໄດ້. ຊີວິດຂອງພວກເຮົາບໍ່ສາມາດຫຼີກລ່ຽງບັນຫາ ແລະ ອຸປະສັກໃດ. ຈົ່ງນຳບັນຫານັ້ນມາເປັນບົດຮຽນ, ເປັນພະລັງ ແລະ ຫາວິທີແກ້ໄຂຢ່າງມີສະຕິ. ຖ້າສະຕິບໍ່ມາ, ປັນຍາກໍບໍ່ເກີດ. ດັ່ງຄຳເວົ້າທີ່ວ່າ, ການຜິດພາດເອີ້ນວ່າຄູ, ຊີວິດທີ່ເຫຼືອຢູ່ເອີ້ນວ່າໂອກາດ.